ເຮືອນຫຼັງນີ້ບໍ່? ໂດຍ. ໂອ້ຍ ປາດຕິໂຕ ອັນນີ້ຈະນອນຢູ່ນີ້? ໂດຍ. ອຸ້ຍ ມາພີ້ ມາພີ້ກ່ອນ ມາພີ້ກ່ອນ. ປາດໂຕ ກໍຈັ່ງພໍເຈົ້າວ່າຝົນຮົ່ວແລ້ວອັນນີ້. ເງິນ. ຮະ? ຊື້ເຂົ້າບໍ່ມີເງິນ. ບໍ່ມີເງິນຊື້ເຂົ້າ. ໂດຍ. ມີເງິນກໍໄປຊື້ເຂົ້າບໍ່ລູກ? ໂດຍ. ອໍ. ຂຶ້ນກ້ວຍ ຂຶ້ນກ້ວຍ ຊື້ເຂົ້າ. ຂຶ້ນກ້ວຍແລ້ວກໍຊື້ເຂົ້າ. ໂດຍ. ເພິ່ນກໍຫິວ ບໍ່ລ້ຽງຂະໜົມໃຫ້ກໍກິນ. ໄປ ພີ່ນ້ອງເອີຍ ມາຢ້ຽມເຮືອນນ້ອງຫຼ້າເພິ່ນກ່ອນ. ຢູ່ໝ່ອງໃດຫຳ? ຮະ? ໃສໂຕໃດ? ນີ້. ໃສອັນໃດ? ອັນນີ້? ໂດຍ. ເຮືອນຫຼັງນີ້ບໍ່? ໂດຍ. ໂອ້ຍ ປາດຕິໂຕ ອັນນີ້ຈະນອນຢູ່ນີ້? ໂດຍ. ອຸ້ຍ ມາພີ້ ມາພີ້ກ່ອນ ມາພີ້ກ່ອນ. ປາດໂຕ ກໍຈັ່ງພໍເຈົ້າວ່າຝົນຮົ່ວແລ້ວອັນນີ້. ເງິນ. ຮະ? ຊື້ເຂົ້າບໍ່ມີເງິນ. ບໍ່ມີເງິນຊື້ເຂົ້າ. ໂດຍ. ມີເງິນກໍໄປຊື້ເຂົ້າບໍ່ລູກ? ໂດຍ. ອໍ. ຂຶ້ນກ້ວຍ ຂຶ້ນກ້ວຍ ຊື້ເຂົ້າ. ຂຶ້ນກ້ວຍແລ້ວກໍຊື້ເຂົ້າ. ໂດຍ. ເພິ່ນກໍຫິວ ບໍ່ລ້ຽງຂະໜົມໃຫ້ກໍກິນ. ໂອ້ ບໍ່ໄດ້ເປັນແຕ່ເອົາແລ້ວບາດນີ້. ມັນແບບວ່າ ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ເປັນແຕ່ເອົາອີ່ຫຼີດອກ. ໃຜຢູ່ເຮືອນເຈົ້ານີ້ຕອນນີ້? ບໍ່ຮູ້ແຕ່. ຢ່າດອກ ດຽວຈັກໜ່ອຍນາບ່າວຊິຂຶ້ນໄປເບິ່ງ. ໂດຍ. ເຫັນແລ້ວກໍສຸດຕິ່ງລະ. ນັ່ງຢູ່ນີ້ກ່ອນ ນາບ່າວຄຸຍນຳກ່ອນຈັກໜ່ອຍ. ຍາມໃດຢູ່ຍາກສຸດເຮືອນເຈົ້ານີ້ລູກ? ຍາມຝົນ ຍາມແລ້ງ ຍາມໜາວ? ໂດຍ. ຍາມໃດຢູ່ລຳບາກ? ຍາມຝົນ ແມ່ນບໍ່? ໂດຍ. ຝົນຕົກແລ້ວເຈົ້າຢູ່ໄດ້ບໍ່ນີ້ແບບນີ້? ບໍ່ໄດ້ແທ້. ຢູ່ບໍ່ໄດ້ເລີຍ. ໄປຢູ່ໃສບັດນີ້ລູກ ຢູ່ບໍ່ໄດ້ນີ້? ໄປຢູ່ເຮືອນ. ຢູ່ໃນເຮືອນນີ້? ໂດຍ. ປຽກເບິດແລ້ວນີ້ເນາະ ເຮືອນຊານນີ້ເນາະ ຝົນຕົກນີ້ເນາະລູກເນາະ. ວ້າ ຕິດໂຕ ສຸດຕິ່ງກະດິ່ງແມວ. ມັນເຊ ມັນສະຫຼຸປຸໂປ່ງເບິດແລ້ວນະ ວ່າລີເບິ່ງນະ. ອໍ ບໍ່ໄດ້ເປັນແຕ່ເອົາ. ກະບາກກະເບາະ. ເຫັນບໍ່? ໄປ ຂຶ້ນໄປເບິ່ງເທິງປະ ໃຜຢູ່ເທິງປະ. ໄປຄຸຍນຳນ້ອງປະ ຂຶ້ນໄປເບິ່ງເທິງກ່ອນປະ. ຕິດໂຕ. ດຽວຫາມຖ່າຍແດ່. ໂອ້ ມີທາງຂຶ້ນເດ້ນີ້ພີ່ນ້ອງເອີຍ. ນີ້ຫົວບັນໄດ ຢຽບໄດ້ຢູ່ບໍ່ພີ່ນ້ອງ? ຮູ້ສຶກພິລືແທ້. ເອົາລວດມັດເອົາຫິງໄວ້ອີກກະຖືກ ເບິ່ງ ຕ້ອງຄ່ອຍໆກະເຢັງຂຶ້ນ. ໂອ້ຍ ປຶບ ນີ້ ດຽວ ມັນກໍເປັນຕາຮັກກະດີດອກຫຳເອີຍ. ປາດໂທ້ ແມ້ແຕ່ຫົວບັນໄດກໍຍັງແບບວ່າ ຍັງເອົາເຊືອກເອົາຫຍັງຜູກລຶ້ມໄວ້ອີກກະຖືກ ເອົາລວດມັດເອົາ. ເຈົ້ານອນຢູ່ໃສຫຳ? ນອນທາງນີ້. ນອນຢູ່ໃນຫັ້ນ. ໂດຍ. ພໍ່ແມ່ນອນໃສລູກ? ນີ້. ເບິ່ງກ່ອນ. ໂອ້ຍ ອັນນີ້ກໍເອົາປູມັດໄວ້ກະທຶກນີ້. ສົ້ງເນາະ ເພິ່ນກໍຂາດແຕ່ໃສ່ສົ້ງກ່ອນບໍ່? ມີສົ້ງອີກບໍ່? ແຕ່ຫຍັບເຂົ້າໄປຈັກໜ້ອຍກໍໄດ້ ອາດຊິຫາໝ່ອງນັ່ງ. ໂອ້ຍ ເຕະຮອດສຽນຮອດຫຍັງໄປເບິດແລ້ວພີ່ນ້ອງເອີຍ. ໂອ້ຍ ນ້ອງເພິ່ນຍິ້ມ. ໂຕ ໂອເຄ ສຸດຕິ່ງກະດິ່ງແມວຫຳເບິ່ງ ເດີ່ງດ່າງ ເດີ່ງດ່າງເລີຍ. ດຽວອ້າຍຫາໝ່ອງນັ່ງກ່ອນ. ໄປຫາໝ່ອງນັ່ງກໍທັງຍາກ. ຕິດເຈົ້າ. ກິນເຂົ້າກັບຫຍັງມື້ເຊົ້ານີ້ຫຳ? ກິນກັບປານັ້ນແຫຼະ. ກິນກັບປາ. ປາ ໃຜໄປຫາເຈົ້ານີ້ບໍ່? ຂ້ອຍ. ເຈົ້າໄປຫາ ໄປຫາມື້ໃດຫະ ປາອັນກິນມື້ເຊົ້ານີ້ນະ? ບໍ່ຮູ້ເດ້. ມື້ວານນີ້ເຈົ້າໄປບໍ່ ໄປຫາປາວານນີ້? ໂດຍ. ມື້ວານນີ້ກໍໄປຄືກັນບໍ່? ໂດຍ. ພີ່ນ້ອງ ມື້ອື່ນໄປບໍ່ ມື້ອື່ນນີ້? ໄປ. ໄປ. ໂອ້ຍ ດຸອີ່ຫຼີອີ່ຫຼໍ. ກໍວ່າ ກໍວ່າ ເຮັດກິນເຮັດຢາກຢູ່ນີ້ເລີຍບໍ່ລູກ? ໂດຍ. ຢູ່ນຳກັນນີ້ເບິດເລີຍ. ປາດໂທ້ ພໍ່ແມ່ລາວບໍ່ຢູ່ເຮືອນເນາະ ບໍ່ເຫັນເລີຍ ພີ່ນ້ອງ ໄປທາງໃດ? ໄຮ່ເຈົ້າຢູ່ທາງໃດ ໄຮ່ເຈົ້າ? ໂອ້ ເອົາ ແມ່ເຈົ້າເຮັດໄຮ່ບໍ່? ບໍ່ແມ່ນ ບໍ່ແມ່ນໄຮ່ປູກເຂົ້າຫັ້ນນະລູກ. ທາງໃດ ໄປທາງໃດ? ເດ້. ຫຼາຍຢູ່ບໍ່? ບໍ່. ບໍ່ໄດ້ຫຼາຍ. ໄດ້ຈັກສອບປີກາຍນີ້? ບໍ່ຮູ້ເດ້. ບໍ່ຮູ້ເທື່ອ. ໂດຍ. ໃສເຂົ້າ ເຈົ້າວ່າເຂົ້າເຈົ້າເບິດຍັງສ່ຳໃດເຂົ້າ? ເຂົ້າຂ້ອຍ. ອັນນີ້? ໂດຍ. ອັນນີ້ຊື້ເອົາບໍ່ນີ້ລູກ? ຊື້. ເບິດນີ້ກໍແລ້ວບໍ່? ເບິດເທົ່ານີ້ບໍ່? ໂດຍ. ເບິດນີ້ກໍ ເບິດນີ້ກໍແມ່ນເບິດເລີຍ? ໂດຍ. ເບິດນີ້ກໍຊື້ເອົາໃໝ່ບັດນີ້. ໂອ້ຍ ກະບະ ກະບະ. ອັນໃຜນອນຕໍ່ຢູ່ຫັ້ນຊະລູກ? ແມ່. ແມ່ເຈົ້າ? ກັບນ້ອງ. ແມ່ກັບນ້ອງ. ໂດຍ. ນ້ອງນ້ອຍໆເນາະ. ຜູ້ນ້ອຍໆນະບໍ? ໂດຍ. ພໍ່ເຈົ້ານອນໃສບັດນີ້? ນີ້. ນອນນຳກັນກັບເຈົ້ານີ້? ໂດຍ. ຈັກຄົນນອນລຽງກັນນີ້ລູກ? ສອງ. ສອງ ຮະ? ສອງ ຂ້ອຍສາມ. ໝ່ອງເຈົ້ານີ້ສາມ ຢູ່ພຸ້ນນະສອງ. ໂດຍ. ກະບາບກະເບາະ ປາ ແບບວ່າເຮົາບໍ່ຈັກແນວຊິເວົ້າເລີຍນະພີ່ນ້ອງ ເຫັນເຮືອນນ້ອງຫຼ້າເພິ່ນເລີຍ ແບບສຸດຕິ່ງກະດິ່ງແມວແຮງ. ແຕ່ວ່າກະດຸໄດ໋ ບັກຫຳເພິ່ນນີ້ກະໄປຕະຫຼອດ. ຈັກປີກໍອາຍຸເຈົ້າ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ເຈົ້າມີເອື້ອຍບໍ່? ມີ. ເອື້ອຍເພິ່ນເອົາຜົວແລ້ວບໍ່? ໂດຍ. ເພິ່ນໄປຢູ່ບ້ານໃດຕອນນີ້? ຢູ່ອັນ ບໍ່ຮູ້. ເອື້ອຍເຈົ້າຫັ້ນວ່າຊື່ນາງລຽນ ນາງລຽນນະບໍ່? ໂດຍ. ເອື້ອຍເຈົ້າບໍ່ຜູ້ນັ້ນນະ? ເອື້ອຍແທ້ໆເລີຍບໍ່ລູກ? ໂດຍ. ເພິ່ນເອົາຜົວແຕ່ເຫິງແລ້ວບໍ່? ໂດຍ. ຈັກເດືອນແລ້ວເພິ່ນເອົາຜົວ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ສາດເຈົ້າ ອັນນີ້ຂາດ. ໃສ່ຜ້າຫົ່ມເຈົ້າເດ້ລູກ. ຜ້າຫົ່ມເຈົ້າຢູ່ໃສ? ໃສ່ຜ້າຫົ່ມ. ນີ້. ມຸ້ງອັນນັ້ນນະ ມຸ້ງ ເພິ່ນເອີ້ນມຸ້ງ ຜ້າຫົ່ມຫັ້ນນະ ຜ້າຫົ່ມ ອັນນີ້ບໍ່? ໂດຍ. ພວກມອນແມນກໍແມ່ນວ່າຂາດເບິດແລ້ວນະ ທາງນັ້ນກໍທະລຸປຸໂປ່ງ ຜູ້ເຮືອນຄົວເຮືອນເຄຍເພິ່ນກໍໄດ້. ກະບະກະເບາະ. ມື້ແລງນີ້ກໍກິນປາ ມື້ແລງນີ້ກໍໄດ້ຕິຫຳ ກິນປາອັນໄປຫາຫັ້ນແຫຼະບໍ? ໂດຍ. ອັນ ເບິ່ງກັນເດີ ອັນນັ້ນນ້ຳກິນເຈົ້າເອົາມາແຕ່ໃສນີ້? ມາຢູ່ພຸ້ນ ຢູ່ພຸ້ນ. ນ້ຳບາດານ ຫຼືນ້ຳຫ້ວຍ ຫຼືນ້ຳຫຍັງລູກ? ນ້ຳຫ້ວຍ. ນ້ຳຫ້ວຍ. ໂດຍ. ໄປຕັກເອົາເນາະ. ໂດຍ. ຊຸມເຈົ້າອາບນ້ຳຢູ່ໃສຫຳ? ນ້ຳຢູ່ພຸ້ນ. ອາບນ້ຳຫ້ວຍຄືກັນອີກ ອາບກໍໄດ້. ໂດຍ. ໂອ ອ້ຍ ກະບາບກະບອກ ສຸດຕິ່ງກະດິ່ງແມວເລີຍນະ. ເຈົ້າເຈັບຕີນບໍ່? ເຈັບ. ໜາມປັກບໍ່? ໂດຍ. ໄປຫາປາເດ້. ເອີຍ ຈ່ອຍຊ້ຳນ້ອງເພິ່ນນີ້ກໍໄດ້. ຈ່ອຍຕະເບົາໜຶ່ງເລີຍ. ບໍ່ສຽງດັງລູກ ງຽບໆ ງຽບໆ ແດ່. ເອີ ຈ່ອຍຕະເບົາໜຶ່ງ. ເອີ ຫຼາຍແຮງ ກະບາບກະເບາະເພິ່ນ ອຶກກະທຶກຢູ່. ຢູ່ກິນກັນແນວໃດ ບໍ່ຢາກຮອດ ບໍ່ຈັກຮອດແນວຊິເວົ້ານະ ເບົາຫຼີກໍໄດ້ ເຫັນແລ້ວກໍໄດ້. ເຈົ້າເຮັດຫຍັງເປັນແດ່ຫຳ? ໜຶ້ງເຂົ້າເປັນບໍ່? ບໍ່ຮູ້. ບໍ່ ເຈົ້າໜຶ້ງເຂົ້າເປັນບໍ່? ໜຶ້ງເປັນຢູ່ບໍ່? ເປັນ. ເປັນຢູ່. ປວດແຂ້ງບໍ່? ເອີຍ ໄປຫາປາເບິດມື້ ກະບາບກະເບາະ. ຄຸຖັງກະລະມັງເພິ່ນກໍນີ້ ແບບວ່າບໍ່ໄດ້ເປັນຕາເອົາເບິດເລີຍນະ. ເສື້ອຜ້າໜ້າແພລາວກໍຈັກຢູ່ໃສ ເບົາຫຼີເບິ່ງ ໝ່ອງໃດເສື້ອຜ້າໜ້າແພນ້ອງເພິ່ນ ມີ ເສື້ອພໍ່ ເສື້ອພໍ່ເຈົ້າ. ໂດຍ. ຈະມີເສື້ອຈັກໂຕຫຳ? ບໍ່ຮູ້. ບໍ່ ເສື້ອເຈົ້າຫັ້ນນະ ເສື້ອເຈົ້າມີຈັກໂຕ? ນີ້ ມີຈັກອັນ? ໜຶ່ງ ສອງ ສາມ ສີ່ ສອງ ສາມ. ປະມານສອງສາມນີ້. ນ້ອງເພິ່ນກໍບໍ່ຄ່ອຍຮູ້ພາສາລາວບາດນີ້. ໃຜເປັນພາສາລາວນີ້? ແມ່ເຈົ້າຢູ່ໃສ? ໃສແມ່ເຈົ້າ? ຢູ່ພຸ້ນ. ຢູ່ລຸ່ມບໍ່? ໂດຍ. ໄປຮ້ອງເພິ່ນມາ ຮ້ອງເພິ່ນມາດູ ຮ້ອງເພິ່ນມາເບິ່ງດູ. ຮ້ອງລາວມາເບິ່ງດູ ຂຶ້ນມາພີ້. ໃສ່ນ້ອງ ນ້ອງຜູ້ຂາຍປາຫັ້ນເດ້ ບໍ່ແມ່ນນ້ອງຜູ້ໄປຫາປານຳກັນ ກໍນ້ອງເຈົ້າແທ້ໆບໍ່? ໂດຍ. ນ້ອງເຈົ້າແທ້ໆຄືກັນນີ້. ເສື້ອສາດເພິ່ນກໍບໍ່ໄດ້ເປັນຕາເອົານະ. ແມ່ລາວກໍຄາລູກນ້ອຍ. ເບິ່ງລາວຊິມາໄດ້ຢູ່ບໍ່? ກະບາບກະເບາະ. ຢູ່ໄດ້ບໍ່? ເບິ່ງຜູ້ນ້ອຍ. ຢູ່ບໍ່? ໝໍນ້ອຍ. ແມ່ຜູ້ນີ້ຕິ ຜູ້ນີ້ບໍ່ນ້ອງນ້ອຍເຈົ້າເວົ້ານະ? ນີ້ໆ ໃຫ້ນ້ອງກ່ອນ ມັນຈັ່ງບໍ່ດື້. ສະບາຍດີ ສະບາຍດີ ສະບາຍດີ. ເຮືອນເຈົ້າບໍ່ນີ້? ເຮືອນບໍ່ນີ້? ເຮືອນ. ແມ່ນາງລຽນເຮົານີ້ລູກເອີຍ. ເຮົານາງລຽນ. ພໍຈື່ຢູ່ ຈື່ຢູ່ ຈື່ແລ້ວບາດນີ້. ຕະກີ້ນ້ອງເພິ່ນເວົ້າວ່າ ເຮືອນເຮົາທຸກຍາກວ່າຊັ້ນນະ ເພິ່ນເຫັນເພິ່ນໄປຫາປາ ກໍເລີຍຕາມມາເບິ່ງ ແລ້ວມາແລ້ວເພິ່ນວ່າ ປ້າ ພິລຶກພິລືເຮືອນຊານກໍໄດ້. ພີ່ນ້ອງເອີຍ ນາງລຽນຫັ້ນເອົາຜົວແລ້ວຕິ? ເອົາຜົວແລ້ວ ເຫິງແລ້ວ. ເອົາແຕ່ເຫິງແລ້ວ. ຈັກເດືອນແລ້ວເພິ່ນເອົາຫະ? ແຕ່ໝົດເຮົາຮູດເຂົ້າເວີຍ. ແຕ່ຮູດເຂົ້າພຸ້ນ. ເຫິງເຕີບແລ້ວ. ແຕ່ງກິນດອງແລ້ວບໍ່? ບໍ່ມີ ບໍ່ມີແນວແຕ່ງ. ຍັງບໍ່ມີຮອດແນວແຕ່ງຊ້ຳ. ເຮົາອົກອັ່ງເປັນລູກແນ່ລູກເອີຍ ເຂົ້າກິນກໍບໍ່ມີ ເຮົາລະຍາກ. ໃຫ້ແຕ່ງເຈີ ພໍ່ແມ່ກໍບໍ່ແຕ່ງ ບໍ່ມີເງິນແຕ່ງ ເຊື່ອເຮົາໄປແບບນີ້ຕະດອງເອີຍ. ເງິນຄຳເຮົາໄປຢາກໄດ້ເອີຍ ມາຕະດອງໄປບໍ່ມີເຈີ ເຮົາຢາກໄດ້ແບບໝູ່ຫຳ ຂຶ້ນເຮືອນແມ່ແນ່ ມາແຕ່ງເຈີ ເຮົາບໍ່ຂຶ້ນເດ້ ຂຶ້ນແມ່ແນ່ເດ້. ຄັນບໍ່ແຕ່ງລະຂຶ້ນບໍ່ໄດ້. ຄັນບໍ່ແຕ່ງແລ້ວລູກເຂີຍຂຶ້ນເຮືອນບໍ່ໄດ້. ໂດຍ. ເວົ້າງ່າຍໆຊະ. ແລ້ວບັດນີ້ແຫຼະລູກເຂີຍກັບເພິ່ນກໍທຸກຍາກຄືກັນ. ລູກເຂີຍກໍບໍ່ມີຄືກັນ ຄືກັນ ຄືແມ່ນີ້ເດ້ເນາະ. ເຮົາເຂົ້າກິນກໍບໍ່ມີ ເຮືອນຢູ່ກໍບໍ່ມີ. ຍາກ ຄິດຮອດລູກຈົນຈະຕາຍລູກເອີຍ. ຄິດຮອດລູກສາວ. ຄິດຮອດເອີຍ. ຄັນວ່າແຕ່ງງານແລ້ວເພິ່ນມາຢູ່ນຳກັນພີ້ບໍ່? ຢູ່ເຮືອນພໍ່ແມ່ມັນ ຢູ່ເຮືອນຜົວພຸ້ນ. ຈ້າ. ແຕ່ກ່ອນແນ່ ບໍ່ມີໃຜເອົາລູກ ເຮົາເອົາເອງ. ຜົວກໍເຮັດ ເຮົາກໍເອົາລູກ. ເຂົ້າກິນກໍບໍ່ມີລູກເອີຍ ມີອຸ້ມລູກ ຊື້ເຂົ້າຊ່ຳນີ້ໃຫ້ປັນກັນລູກກິນ. ຫາກັນ ເຮົາເວົ້າຄວາມທຸກຄວາມຍາກແດ່ ເຈັບໃຈແດ່ ໂອ້ ຢາກໄຫ້ລູກເອີຍ. ເອົາໄມ້ມາໃຫ້ອ້າຍແດ່ ນຳຄໍເຈົ້ານະ ໄມ້ນຳຄໍເຈົ້ານະ ນີ້ໆ ບີບອອກ ບີບອອກ ເອົາໄປໃສ່ແມ່ເຈົ້າ. ແມ່ປູກເຂົ້າລູກເອີຍ ປູກເຂົ້າແລ້ວຊິຂຶ້ນໄດ້ຕອກເອົາ. ຊື້ເຂົ້າໄວ້ ອາກີ ໄວ້ບ່ອນອາກີໂຕ ເພິ່ນໄດ້ຕອກຄ່ຳ. ໂອ້ ພະຍາດລູກເອີຍ. ມອງ ລູກເອີຍ ມອງເພິ່ນໃສ່ປາເພິ່ນ ອັນນ່າ ເຈົ້າໄປປູກເຂົ້າລະ ຝົນບໍ່ໄດ້ຕົກ ຫ້າມເຂົ້າຊ້ຳ ເຂົ້າກໍບໍ່ງາມບາດນີ້ ຄວາມໝາຍວ່າ ໝົດອັນຕາຍລູກເອີຍ ຕາຍໄປແລ້ວ. ຕາຍເອີຍ ຝົນບໍ່ໄດ້ຕົກ ແດດນະ. ແມ່ເຮົາຊັກໃຫ້ເຂົ້ານີ້ບໍ່ໄດ້ກິນ. ກໍໄປກໍຝົນຕົກຊິຊັກລະທຳໄມອັນ ຊັກລະເສຍເຂົ້ານີ້. ໂດຍ ແມ່ລູກເຮົາໃສ່ມຸງ. ປາ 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 ປັນກັນ ປັນກັນບາດນີ້. ປັນກັນ. ອັນນ່າ ບໍ່ຮູ້ພີ່ນ້ອງຈື່ບໍ່ ນ້ອງລ້ຽງ ນ້ອງລ້ຽງທີ່ບໍລີເຄີຍມາຫາໃນຫຼາຍເດືອນກ່ອນ ແລ້ວບາດນີ້ເພິ່ນປ່ຽນ ແຕ່ກີ້ເພິ່ນຍັງເປັນສາວ ເພິ່ນນອນຢູ່ກະຕູບທາງຫຼັງ ບາດນີ້ເພິ່ນເອົາຜົວແລ້ວ ຜົວແຕ່ວ່າຍັງບໍ່ທັນແຕ່ງ ລາວແມ່ລາວ ແຕ່ວ່າຜູ້ຜົວກໍບໍ່ມີເງິນຫັ້ນນະ ຜູ້ເມຍກໍບໍ່ມີ ຜົວກໍບໍ່ມີ ແຕ່ວ່າກໍໄປຢູ່ນຳກັນ ບາດນີ້ເຮັດຈັ່ງໃດ ເຂົາເຈົ້າມັກກັນແຫຼະ ກໍຢ່າແລ້ວ ບໍ່ເປັນຫຍັງ ມີແຕ່ມີເງິນກໍຈັ່ງແຕ່ງເນາະ ເຮັດຈັ່ງໃດ. ໂອ້ຍ ຝົນຕົກຢູ່ໄດ້ຢູ່ບໍ່ເຮືອນເຈົ້ານີ້? ກໍໄດ້ທຸລູກເອີຍ ໃຫ້ນອນຢູ່ເຮືອນແດ່ ຄັນຝົນຕົກ ພັດທະຍຸມາ ລູກເຮົານອນ ເຮົາອຸ້ມລູກນ້ອຍອັນນີ້. ເອີຍ ຢູ່ບ້ານນີ້ໄປ ແມ່ລ້ຽນເອີຍ ນ້ອຍກໍຕົກເຮືອນແມ່ ແມ່ນອນເຮືອນເຮົານີ້ ໂອ້ຍ ບໍ່ຢາກເບີ ຕາຍກໍຕາຍກັບຜົວ ກັບລູກເຮົາຢູ່ເຮືອນນັ້ນແຫຼະ ໃຫ້ມັນຢາກໄປເຮືອນເຂົາ ເຮົາຢາກນອນຢູ່ເຮືອນເຮົາເອງແຫຼະລູກເອີຍ. ມັນສະບາຍໃຈເນາະ ຢາກນອນຢູ່ເຮືອນຕົວເອງວ່າຊັ້ນຊະ ໝູ່ກໍເອີ້ນໄປຢູ່ເຮືອນໝູ່ ແຕ່ວ່າບໍ່ຢາກໄປ ບໍ່ຢາກໄປ. ຢາກຢູ່ເຮືອນຕົວເອງເອົາ ໄປກະ ແຕ່ກໍຝົນຕົກຢູ່ ໄປຕະຫຼອດຊັ້ນ. ມັນກໍບໍ່ໄຫວ ບໍ່ຢາກໄປແທ້ ຄືຄວາມໝາຍລາວວ່າ ຖ້າຝົນຕົກຄູ່ມື້ກໍຕ້ອງທ່ຽວໄປຢູ່ເຮືອນໝູ່ຄູ່ມື້. ຊິບໍ່ຢາກໄປແທ້ລູກເອີຍ. ຫຼືບໍ່ງາມ ຢາກຢູ່ເຮືອນເອງແທ້. ຢູ່ແທ້ເຮືອນນະ ຜູ້ອື່ນຫາໄປ ເອົ້າ ແມ່ລ້ຽນເອີຍ ຝົນຕົກ ຝົນຕົກ ໄປ ໄປ ໄປນອນເຮືອນເຮົາ ບໍ່ຢາກ ກໍໃຫ້ປະລູກເຮົາຢູ່ເຮືອນ. ເຮົາຈະປະ ນອນກໍຕາຍກໍຕາຍກັບລູກກັບຜົວນີ້ແຫຼະລູກເອີຍ. ກໍແບບຈັກປີແລ້ວເຮືອນຊານເຈົ້ານີ້? ໂອ້ຍ ເຫິງເຕີບລູກເອີຍ ຫຼາຍປີແລ້ວ. ສຸດຕິ່ງກະດິ່ງແມວ ໄຟຟ້າມີບໍ່? ໄຟຟ້ານະ ເຮືອນອ້າຍເຮົາ ຕໍ່ມາແຕ່ເຮືອນອ້າຍເຈົ້າ. ເພາະວ່າເຫັນພັດລົມຫັ້ນນະ ໃຊ້ໄດ້ຢູ່ບໍ່ພັດລົມນີ້? ໄດ້ຢູ່ ມີພັດລົມໂຕໜຶ່ງເນາະ. ແຕ່ວ່າດິນເຈົ້າເອງແມ່ນບໍ່ແມ່? ດິນພໍ່ຍຸງຫາຢູ່ລູກເອີຍ. ດິນ ອັນນີ້ດິນ ບໍ່ໄດ້ແມ່ນດິນເຈົ້າເອງອີກບໍ່ນີ້? ບໍ່ມີດິນ ບໍ່ແມ່ນອີກ ດິນເຂົາ ດິນເຂົາເຈົ້າອີກນີ້ກໍໄດ້. ບໍ່ມີດິນ ແຕ່ຜົວເຮົາເມືອແລ້ວ ຜົວເມືອ ເມືອແຕ່ໄຮ່. ເບິ່ງເຂົາລູກເອີຍ ເບິ່ງເຂົາຊັກໄຮ່ ໄປເບິ່ງ ໄດ້ຕົກ ໄປເບິ່ງເຂົາ. ອັນນີ້ບໍ່ ຂັບລົດນີ້ບໍ່? ຜົວເຮົານີ້ແຫຼະ. ພໍ່ເຈົ້າ ພໍ່ເຖົ້າເຈົ້າແຫຼະລູກເອີຍ. ມາແຕ່ໄຮ່ ໂອ້ຍ ລົດກໍເອົານັ້ນຖົມມືກະທຶກ. ລົດອ້າຍແຕ່ໄຮ່ລູກເອີຍ ບໍ່ມີລົດ. ຈັກຄົນລູກແມ່ນະ? ຫ້າຄົນບໍ່? ນາງລຽນ ນາງລຽນຫັ້ນ ນາງລຽນ ຜູ້ກົກບໍ່? ນາງລຽນ ຜູ້ກົກບໍ່? ອາຈຽນ ຕຽນ ລຽນ ກຽນ ອາຈຽນ ຕຽນ ຜູ້ນີ້ຕຽນບໍ່? ເບິ່ນແນ່ ບໍ່ແມ່ນ ແຕ່ຢູ່ດິນນີ້ລູກ. ໃນນາງອຽນ ນາງອຽນອັນນີ້ ນາງອຽນກັບຊາວລຽນ. ເອົາເລີຍ ຈຽນ ຕຽນ. ນາງອຽນ ນາງອຽນ. ນາງອຽນ. ນາງອຽນ ນາງອຽນ ນາງຕຽນ. ອ້າຍຕຽນ ຈຽນ ອຽນ ອຽນ. ພາລູກກິນເຂົ້າກັບຫຍັງແຕ່ລະມື້? ເອົາກິນເຈີລູກເອີຍ ກິນໜໍ່ໄມ້ ມີໜໍ່ໄມ້ເຈີ ເອົາກີ້ ແຈ່ໝາກເຜັດກີ້ ມີ ກິນປານີ້ຕິ? ກິນປາລະເບີດມື້ນີ້ ກິນປາ ເອົານ້ອງລູກເຮົາ ລູກໄປຫາ ຫາພັກຜ່ອນໃຫ້ເຈັບມືນະ ເຈັບຕີນນີ້ລູກເອີຍນີ້ ຕີນກູເຈັບນະ ໄປຫາໜໍ່ໄມ້ເຈັບ. ໄປຫາໜໍ່ໄມ້ຂາຍຢູ່ຕະຫຼາດ ລູກກິນຂະໜົມລູກເອີຍ ເຈັບຕີນ. ລຳບາກລຳບົນເນາະ ກະບະກະເບາະ ເຂົ້ານ້ຳນີ້ກະແມ່ນເບິດນີ້ແມ່ນເຈົ້າຊື້ເອົາບໍ່ບາດນີ້? ຊື້ ຊື້ອັນນີ້ ໃຫ້ທາງໄຮ່ລະ. ຫົວເລາະ ໃຫ້ສັກໃຫ້. ເຂົ້າປູກບໍ່? ປູກຢູ່ໄຮ່. ເຂົ້າໄຮ່ອັນນີ້. ເອີ ເຂົ້າໄຮ່. ຈະໃຫ້ບໍ່ໄດ້ກິນ ໃຫ້ປູກ ໃຫ້ທາງໄຮ່ຈະປູກໃໝ່ອີກ. ເວົ້າງ່າຍເຂົາປູກແລ້ວຕຽມໄວ້ໄປປູກຢູ່ໄຮ່ນະ. ເອີ ປູກຢູ່ໄຮ່. ຄວາມໝາຍກໍໄດ້ ເອີ ນັ້ນໆດອກ. ຄັນວ່າມັນຢູ່ແບບອັນນ່າ ເປັນແປນນັ້ນນະ ແມ່ນໄປແຕ່ເຫິງແລ້ວເຮືອນເຈົ້ານີ້ ແຕ່ວ່າມັນຢູ່ແບບອັນນີ້ຊື່ໆ ມັນຢູ່ຊົງ. ເອົາກີ້ຈະກີ້ເປັນມາສັກສີອະ. ໄກ່ເລັກລູກ. ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ. ຜູ້ນີ້ພໍ່ຜູ້ນີ້ຕິ? ເອີ ເຂົ້າມາ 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 ຈະມອດອັນນີ້ໃຫ້ເຮົາກ່ອນ ມອດຢາກ່ອນ. ມາແຕ່ໄຮ່ບໍ່? ເອີ. ໂອ້ ເຮັດຕຳ. ນັ້ນ ດອກຊິສະຍະ ປະເລັນ ປະເລັນ ດອກຊິສະຍະ. ເອົາໄວ້ກ່ອນ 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 ມັນນັ່ງກະເດິງກະດ້າງ. ເອີ ແມ່ນ ເອົາຕະປືນເລີຍເຈົ້າ ຫາດອກໃນເລີຍເຈົ້າ. ນັ່ງບໍ່ເປັນຕານັ່ງນະ ກ້ອງກະດຶກດັກດຶກດັກຢູ່. ເຮັດຢູ່ໃດເຮືອນກະແຫງ. ໃນທີ່ລູກເຮົານອນນີ້ກັບຜົວເຮົາ ເຮົານອນດິນໃນລູກເອີຍ ຍັງເຈັບໄດ້ໃນນີ້. ບັງໃນລູກ ເປັນເຮົາແມ່ໂຕລູກເອີຍ ບັງໃນ. ອັນນັ້ນໝ່ອງເຈົ້ານອນໂຕນະຕິ? ໃນກັບລູກເຮົານີ້ນອນນຳກັນ. ລູກເຮົາກັບຜົວເຮົານອນນີ້ ເຮົານາງອຽນນີ້ນອນນຳກັນ. ນາງອຽນ ນອນກັບແມ່ນະ ກິນນົມແມ່ລະ. ສະບາຍດີເດີພໍ່ເດີ. ແມ່ໄປ ເອີ ຜູ້ພໍ່ ສະບາຍດີ ເນາະ ໄປສະບາຍດີ. ສະບາຍດີລູກ ສະບາຍດີ ສະບາຍດີ. ກິນຂະໜົມ. ມັນຈັກຊິເວົ້າແນວໃດເນາະ ມັນ ໂອ້ ໄມ້ຕອກຂອກຕາຊຸມເຈົ້າກໍພໍມີຢູ່ບໍ່? ເຮັດຊິເຮັດເຮືອນນີ້ກໍບໍ່ໄດ້ມີຫຍັງ. ມີ ມັນໄກ ເອົາຫຍັງ? ເອົາຫຍັງແກ່? ເງິນກໍບໍ່ມີ ໄມ້ກໍບໍ່ໄດ້ ໄມ້ກົມນີ້ແຫຼະ. ມາກະຕາໄມ້. ເອົານ້ອງກ່ອນ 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 ເອົານ້ອງກ່ອນ. ແມ່ແກະ ແມ່ແກະ ແຊມແກະ ແກະຂະໜົມໃຫ້ກິນກ່ອນ. ແຕ່ໄມ້ບໍ່ອຶດ ໄມ້ມັນໄກຂະໜາດ ໄດ້ລະຫວ່າງສອງຫຼັກ ຂ້າງນອກເອົາຫຍັງແກ່ມັນ ນັ້ນນະ ເງິນກໍບໍ່ມີ ມີແຕ່ໄປຫາຂຶ້ນກ້ວຍ ອັນນີ້ຊື້ເຂົ້າກິນ. ໂດຍ ໂດຍ. ນັ້ນ ເຂົາຍັງບໍ່ທັນໂທ ເຂົາໂທຂຶ້ນກ້ວຍ ເນາະ. ແຕ່ເຊົ້າເຮັດໄຮ່ເຮັດວຽກ ເຊື່ອຫຍ້າ ເຮັດຢູ່ໄຮ່ ມາຕອນທ່ຽງນັ້ນກະຈະໄປ ຂໍໂທດ. ໄປຮັບຈ້າງຂຶ້ນກ້ວຍເຈົ້າກະຕິ? ໂດຍ. ຮັບຈ້າງຂຶ້ນກ້ວຍແດ່. ໂດຍ. ຮັບຈ້າງມາຊື້ເຂົ້ານະ ສູ່ລູກສູ່ເຕົ້າກິນ. ເຫັນບັກຄຳເພິ່ນໄປຫາປາ ເພິ່ນຍ່າງມານຳທາງນີ້ກໍເລີຍຕາມມາສົ່ງ. ຄຸຍນຳເພິ່ນຢູ່ຮິມທາງຫັ້ນ ເພິ່ນວ່າເຮືອນເຮົາທຸກຍາກ ກໍເລີຍຕາມມາເບິ່ງ. ຈິງໆກໍເຄີຍມາຢູ່ດອກ ເຄີຍມາສຳພາດນ້ອງລຽນຢູ່ແຕ່ກີ້. ເອີ ມັນລະມຸນເບິດດີໆເນາະ ເຮືອນຊານກໍໄດ້. ອໍ ບໍ່ເປັນຕາເອົາ. ແນວນັ້ນແຫຼະ ມີແຕ່ເຈົ້າໄປແບກເອົາກະສອບເສື້ອຜ້ານຳລົດອ້າຍນີ້ເດີ ມີຢູ່ກະສອບໜຶ່ງ ແລ້ວມາປັນກັນເດີ. ໂດຍ. ເຂົ້າໃຈຢູ່ແລ້ວວະ? ໂດຍ ດັງແຕ່ໂດຍເຕັມ. ແລ້ວບໍ່ ມີເສື້ອຜ້າຢູ່ໃນຫັ້ນແຫຼະ ເຈົ້າໄປແບກເອົາ. ໄປປ້າກ່ອນ ຊິພາໄປວຽກທາງອື່ນຕໍ່ເດີ. ເອົາໄວ້ຊື້ເຂົ້າຕົ້ມຂະໜົມສູ່ລູກກິນ. ເອົາໃຫ້ ສະບາຍດີ. ເອົາໃຫ້ເຈົ້າ ເອົາ ເກັບໄວ້. ປ້າໄປເອົາເສື້ອນຳນ້າບ່າວກ່ອນ ໄປ. ນ້າບ່າວຊິເອົາເສື້ອໃຫ້ ໄປ. ໄປ ຢູ່ດີມີແຮງເດີ ດຽວຊິມາຢາມໃໝ່. ໂດຍ ມີໂອກາດຊິມາຢາມໃໝ່. ໂອ້ ຕ້ອງຄ່ອຍນັ່ງຄ່ອຍລຸກ ໄປແຕ່ລັດ ຢູ່ໝ່ອງລົດອ້າຍນີ້ນະລູກ. ບໍ່ຕົກ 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 ບໍ່ຕົກ. ໂອ້ໂທ້ ພິລຶກພິລື ຕ້ອງຄ່ອຍຍ່າງ. ແຕ່ວ່າແບບ ໂອ້ ມັນດອກແຮງອີ່ຫຼີເດ້ພີ່ນ້ອງ. ແລ້ວກະ ໂອ້ ດອກບັນໄດລາວນີ້ລວດມັດແທບຈະວ່າທຸກອັນເລີຍ. ເຫັນບໍ່? ເຮີ້ຍ ເຮີ້ຍ ກະໂດດ ນີ້ ລວດຄູ່ອັນເລີຍເດ້ພີ່ນ້ອງເອີຍເນາະ. ສະພາບນີ້ບໍ່ຕ້ອງເວົ້າເຖິງເນາະ ແບບວ່າແບບພິລຶກອີ່ຫຼີເດ້ ເຮືອນບັກຫຳເພິ່ນ. ບໍ່ຢາກຊິເວົ້າ ບໍ່ຢາກຊິວ່ານີ້. ຕິດຕໍ່ ເບິ່ງກ່ອນ ມັນເຊແບບວ່າມັນສຸດຂອງສຸດແລ້ວນະ ອະໄລກໍໄດ້. ໄປ ເຮົາລົງໄປເອົາອັນນັ້ນນຳກັນ ຈະເອົາເສື້ອຜ້າໃຫ້ ແບກລົງມາແບ່ງກັນ. ປາດໂທ້ ນີ້ລະວ່າມີເສື້ອຜ້າຢູ່ ເສື້ອຜ້າບ່າວຕ້າເອົາໃຫ້ ນີ້ ນີ້ ມັນກໍໄດ້ ໂອເຄ ເອົາມືແບ່ງກັນເດີ ເອົາມືປັນກັນເດີ ເສື້ອຜ້າ ເສື້ອຜ້າ ໂອເຄ ໄປ ໄປ ໄປເລີຍບັດນີ້ ເສື້ອຜ້າບ່າວຕ້າເອົາໃຫ້ ເດັກນ້ອຍກໍຫຼາຍໆ ພີ່ນ້ອງເອີຍ. ໂຕເດີນທາງກ່ອນ ມາຢ້ຽມເຮືອນນ້ອງຫຼ້າເພິ່ນ ປໍ ຖືວ່າສຸດຕິ່ງກະດິ່ງແມວເຫັນແລ້ວກໍໄດ້ ຖືວ່າໜັກ ໜັກໜ່ວງອີ່ຫຼີພີ່ນ້ອງ ເຮືອນນ້ອງເພິ່ນ ໂອ້ ສຸດເລີຍນະ. ຢູ່ດີມີແຮງ ຝາກນ້ອງໆເພິ່ນແດ່ ເຫັນແລ້ວກະຖືວ່າໂຄດໆເລີຍ ເຮືອນຊິລົ້ມບັດລະ. ເຮືອນຂອງນ້ອງລຽງ ແຕ່ກ່ອນບ່າວລີເຄີຍມາຢູ່ ກໍບໍ່ໄດ້ຄິດວ່າເພິ່ນເປັນນ້ອງຊາຍຂອງນ້ອງເພິ່ນ ແຕ່ວ່າເພິ່ນເອົາຜົວແລ້ວຜູ້ນັ້ນນະ. ສະບາຍດີ ບາຍບາຍພີ່ນ້ອງ.